ບາຍດີ ສະບາຍດີນ້ອງໆນັກຮຽນໝົດສູ່ຜູ້ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງສັງຄົມບົ່ມຄວາມຄິດ. ຖ້າໃຜທີ່ເຂົ້າມາເບິ່ງວິດີໂອນີ້ເປັນວິດີໂອທຳອິດ ກໍຢ່າລືມກົດໄລ້ ກົດແຊ ກົດຊັບສະໄຄຣບ໌ ເພື່ອເປັນກຳລັງໃຈໃຫ້ອາຈານໄດ້ເຮັດຄລິບວິດີໂອແບບນີ້ຕໍ່ໄປເນາະ. ສຳລັບວິດີໂອນີ້ເນາະ ອາຈານຈະມາສອນກ່ຽວກັບບົດຄວາມສະແດງຄວາມຄິດເຫັນ. ບາງຄົນນີ້ນະ ຍັງບໍ່ທັນເຂົ້າໃຈເທື່ອວ່າບົດຄວາມສະແດງຄວາມຄິດເຫັນຄືຫຍັງ, ຂຽນແນວໃດ, ເຮັດແນວໃດ, ປະຕິບັດແບບໃດເນາະ. ອັນທີ່ຈິງແລ້ວ ຄຳວ່າບົດຄວາມສະແດງຄວາມຄິດເຫັນ ຄືການຂຽນຕາມແນວຄວາມຄິດຂອງເຮົາດ້ວຍເຫດ ແລະ ກະຜົນເນາະ. ເຮົາຂຽນອອກມາ, ເຮົາສະແດງຄວາມຄິດເຫັນອອກມາດ້ວຍເຫດ ແລະ ກະຜົນ ໃຫ້ມັນຖືກຕາມຫຼັກການ, ໃຫ້ມັນສອດຄ່ອງກັບວິທະຍາສາດເນາະ. ຂຽນບົດຄວາມສະແດງຄວາມຄິດເຫັນນະ ຂຽນແບບໃດກໍບໍ່ຜິດດອກເນາະ, ຂໍແຕ່ເຮົາມີເຫດມີຜົນໃຫ້ມັນພຽງພໍໃນການຊີ້ແຈງ, ໃນການອະທິບາຍ. ໂຕນີ້ເນາະ ຈະມາຂຽນບົດຄວາມສະແດງຄວາມຄິດເຫັນໃນຫົວຂໍ້ໄພນ້ຳຖ້ວມຂອງປະເທດລາວເນາະ. ຢູ່ໃນນີ້ເນາະ ປະເທດລາວເປັນປະເທດໜຶ່ງທີ່ມີຄວາມອຸດົມສົມບູນທາງດ້ານຊັບພະຍາກອນທຳມະຊາດ, ບໍ່ວ່າຈະເປັນຫ້ວຍຮ່ອງຄອງບຶງ ແມ່ນ້ຳລຳເຊທີ່ສວຍສົດງົດງາມຕະການຕາ. ແຕ່ປັດຈຸບັນນີ້ ການຕັດໄມ້ທຳລາຍປ່າມີການຂະຫຍາຍຕົວຢ່າງຫຼວງຫຼາຍ, ເຮັດໃຫ້ສະພາບແວດລ້ອມມີການປ່ຽນແປງ, ກໍ່ໃຫ້ເກີດເນາະ ໄພນ້ຳຖ້ວມເນາະ. ໃນການຂຽນບົດຄວາມສະແດງຄວາມຄິດເຫັນເນາະ ຫຼືວ່າບົດວິເຄາະ ເຮົາຈະບໍ່ຂຽນຄຳເວົ້າຄືນເນາະ, ເຮົາຈະບໍ່ຂຽນຄຳເວົ້າຄືນ, ເຮົາຈະບໍ່ຂຽນຫົວຂໍ້ຄືນເນາະ. ມັນບໍ່ຄືອະທິບາຍພິສູດວິຈານເນາະ, ໃຫ້ພວກນ້ອງເຂົ້າໃຈເນາະ. ເຮົາຈະເຂົ້າສູ່ບັນຫາ ເຂົ້າສູ່ປະເດັນໄປເລີຍເນາະ. ຮຽບຮ້ອຍແລ້ວເນາະ ໂຕນີ້ເນາະ. ແລ້ວເຮົາມາແກ້ໄຂບັນຫາເນາະ, ແກ້ໄຂບັນຫາ ເຮົາມາເຈາະເລິກບັນຫາຂອງມັນບາດນີ້ເນາະ, ບັນຫາ ຫຼືວ່າເນື້ອໃນຈຸດປະສົງຂອງມັນເນາະ. ເນື້ອໃນຫຼັກທີ່ເຮົາຈະໄດ້ຊີ້ແຈງ, ເນື້ອໃນຫຼັກທີ່ເຮົາຈະຕ້ອງໄດ້ອະທິບາຍ ຄືໄພນ້ຳຖ້ວມນີ້ນະ ມັນເກີດຈາກຫຍັງເນຍ? ອັນທີໜຶ່ງເນາະ ຂີດໜ້າອັນທີໜຶ່ງ ເກີດຈາກການຕັດໄມ້ທຳລາຍປ່າ ຫຼືວ່າເກີດຈາກການຕັດໄມ້ເຮັດນາເລື່ອນລອຍ. ເລື່ອນລອຍກໍຄືຕັດແບບບໍ່ມີວັນສິ້ນສຸດຫັ້ນນະ, ຕັດໄປຕະຫຼອດ ເຮັດໄປຕະຫຼອດແບບນີ້ຫັ້ນນະ. ເກີດຈາກການຕັດໄມ້ທຳລາຍປ່າ. ການຕັດໄມ້ທຳລາຍປ່ານີ້ກໍຄືຕັດເພື່ອຄ້າເພື່ອຂາຍບໍ, ເກີດຈາກການຖິ້ມຂີ້ເຫຍື້ອຊະຊາຍ, ເກີດຈາກມົນລະພິດທາງອາກາດເນາະ. ທຸກສິ່ງທຸກຢ່າງຢູ່ໃນນີ້ເນາະ, ສີ່ຂີດໜ້າ ສີ່ປະເດັນທີ່ອາຈານໄດ້ຍົກຂຶ້ນມານີ້ ເປັນພຽງສ່ວນໜຶ່ງເນາະ. ການຕັດໄມ້ທຳລາຍປ່າມັນເຮັດໃຫ້ສະພາບແວດລ້ອມອາກາດມີການປ່ຽນແປງເນາະ, ເຮັດໃຫ້ຝົນຕົກບໍ່ຖືກຕ້ອງຕາມລະດູການ ຫຼືວ່າການປ່ອຍມົນລະພິດທາງອາກາດນີ້ກໍເຊັ່ນກັນເນາະ, ເຮັດໃຫ້ສະພາບແວດລ້ອມ ສະພາບແວດລ້ອມທີ່ເຮົາຢູ່ນີ້ນະ ທີ່ເຮົາໄດ້ເຮັດ ທີ່ເຮົາໄດ້ອາໄສຢູ່ນີ້ ມີການປ່ຽນແປງ ເຮັດໃຫ້ຝົນຕົກບໍ່ຖືກຕ້ອງຕາມລະດູການ. ເຊັ່ນຕົວຢ່າງວ່າຍາມກ່ຽວເນາະ, ຍາມກ່ຽວເຂົ້າຝົນພັດຕົກ, ຍາມດຳບັດແຫ້ງແລ້ງແບບນີ້ຫັ້ນນະ. ສິ່ງນີ້ລ້ວນແລ້ວແຕ່ເກີດຈາກໂຮງຈັກໂຮງງານ, ເກີດຈາກການປ່ຽນແປງທາງດ້ານສະພາບແວດລ້ອມ, ທາງດ້ານອາກາດໝົດເນາະ. ໃຫ້ພວກນ້ອງໄປອະທິບາຍ ໄປຂະຫຍາຍໃຈຄວາມຢູ່ໃນສາມສີ່ຂີດໜ້າໂຕນີ້ເນາະ, ພ້ອມຫາເຫດ ແລະ ກະຜົນມາອະທິບາຍ ມາຍົກຕົວຢ່າງເນາະ ໃນການຂຽນໂຕນີ້. ກ່ອນຈະຂຽນບົດຄວາມສະແດງຄວາມຄິດເຫັນ ເຮົາຕ້ອງມີຂໍ້ມູນທີ່ໜັກແໜ້ນ, ເຮົາຕ້ອງຜ່ານການອ່ານ ຜ່ານການຂຽນ ຜ່ານການໄຈ້ແຍກຄັກແນ່ເນາະ. ເຮົາມາເບິ່ງໂຕສຸດທ້າຍເນາະ, ການຮັກສາສິ່ງແວດລ້ອມເປັນສິ່ງຈຳເປັນ ແລະ ສຳຄັນຫຼາຍ, ເພາະການແກ້ໄຂບັນຫາໄພນ້ຳຖ້ວມ ພວກເຮົາຕ້ອງແກ້ໄຂແຕ່ຕົ້ນເຫດ. ສະນັ້ນ ຈົ່ງຮ່ວມແຮງຮ່ວມໃຈກັນປູກຕົ້ນໄມ້ທົດແທນ, ພ້ອມພຽງໃຈກັນອະນຸລັກທຳມະຊາດ ໃຫ້ຄົງຢູ່ຄູ່ກັບຄົນລາວຕະຫຼອດການ. ເຮົາສາມາດເວົ້າແບບນີ້ໄດ້ເນາະ. ສຳລັບວິທີການຂຶ້ນຕົ້ນ ແລະ ການສະຫຼຸບນະ ແມ່ນເອົາຕາມອາຈານກໍໄດ້, ແຕ່ວ່າວິທີການແກ້ໄຂບັນຫາ ໃຫ້ພວກນ້ອງໄປຂະຫຍາຍໃຈຄວາມເພີ່ມເຕີມ, ຫາເຫດ ຫາຜົນ ຫາວິທີການມາເວົ້າ ມາອະທິບາຍຄັກແນ່ເນາະ. ໂອເຄ ສຳລັບວິດີໂອນີ້ ຫຼືວ່າ EP ທີ 10 ນີ້ ອາຈານກໍຈະຈົບໄວ້ສ່ຳນີ້ກ່ອນເນາະ, ແລ້ວພົບກັນ EP ໜ້າ. ສຳລັບ EP ນີ້ແມ່ນຂໍຂອບໃຈເນາະ, ຢ່າລືມກົດໄລກົດແຊເດີ ເພື່ອເປັນກຳລັງໃຈໃຫ້ອາຈານ ແລະ ກະເພື່ອແບ່ງປັນສິ່ງດີໆໃຫ້ກັບຄົນອື່ນທີ່ຍັງບໍ່ທັນຮູ້ຈັກເນາະ. ຂໍຂອບໃຈ.